ເຕົ້າມາໃສ່ເຫຼົ້າໃສ່ເຢຍເບິດ ບໍ່ວ່າຄວັນທາງເໜືອ ຄວັນທາງໃຕ້ ລົງມາ ມາໂຮມເຕົ້າຢູ່ເຫຼົ້າຢູ່ເຢຍ ມາຮອດເຮືອນຮອດຊານເດີ ຄວັນເຂົ້າເອີຍ ປີນີ້. ເປັນແຫຼະ ຫ້າພາມາພີ້ພີ່ນ້ອງ ກໍເປັນເຂົ້າຂອງຄອບຄົວນ້ອຍບ່າວລາວໃຕ້ພີ່ນ້ອງ ແລ້ວກໍສາມພາເບື້ອງນັ້ນເປັນເຂົ້າຂອງລຸງ. ພີ່ນ້ອງ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະເປັນພີ່ນ້ອງທາງພາຍໃນ ແລະກະຕ່າງປະເທດ ທ່ານຜູ້ຊົມເອີຍ. ມື້ນີ້ນ້ອຍບ່າວລາວໃຕ້ກະຍັງຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ກະຊິໄດ້ມາເກັບກ່ຽວເຂົ້າໃຫ້ສຳເລັດເສັດສິ້ນພີ່ນ້ອງເອີຍ. ມື້ນີ້ກະເປັນມື້ສຸດທ້າຍແລ້ວພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ຈະໄດ້ເກັບກ່ຽວເຂົ້ານາຂອງເຈົ້າຂອງ ຫຼືວ່າເກັບກ່ຽວເຂົ້ານາປີຂອງປີ 2025 ທ່ານຜູ້ຊົມເອີຍ. ກະມື້ນີ້ກະເປັນມື້ສຸດທ້າຍທີ່ໄດ້ມາເກັບມາກ່ຽວ ມາກ່ຽວໃຫ້ມັນແລ້ວ ທ່ານຜູ້ຊົມເອີຍ. ຍັງໜ້ອຍໜຶ່ງພີ່ນ້ອງເອີຍ ກະມື້ນີ້ກະຊິເປັນມື້ທີ່ຊິໄດ້ເອີ້ນຂວັນເຂົ້າມາເຕົ້າມາໂຮມຢູ່ເຮືອນຢູ່ຊານ ຢູ່ເຫຼົ້າຢູ່ເຢຍຫັ້ນແຫຼະ ທ່ານຜູ້ຊົມເອີຍ. ກະຍັງຖ້າແຕ່ປີໜ້າພຸ້ນແຫຼະພີ່ນ້ອງເອີຍ ຊິໄດ້ມາເກັບມາກ່ຽວເຂົ້ານາເຈົ້າຂອງພີ່ນ້ອງ. ແຕ່ວ່າປີນີ້ກໍຍັງຊິໄດ້ເກັບໄດ້ກ່ຽວເຂົ້ານາຂອງອາວອາປ້າລຸງ ແລະກະຄຸນພໍ່ຄຸນແມ່ພີ່ນ້ອງເອີຍ ເພາະວ່າເພິ່ນກໍຍັງບໍ່ທັນແລ້ວເທື່ອ ທ່ານຜູ້ຊົມເອີຍ. ກະສ່ວນເຂົ້ານາຂອງເຈົ້າຂອງ ກໍຄືວ່າມື້ນີ້ເປັນມື້ສຸດທ້າຍທີ່ໄດ້ເກັບກ່ຽວພີ່ນ້ອງເອີຍ. ຫຼັງຈາກນັ້ນກໍຊິລໍຖ້າອີກເທື່ອໜຶ່ງພີ່ນ້ອງເອີຍ ຍັງໜວດ ຫຼືວ່າຍັງປັ່ນພີ່ນ້ອງເອີຍ ເພາະວ່າ ກໍຄືທີ່ເຫັນ ຄືທຸກຄົນທີ່ຮູ້ນຳກັນຫັ້ນແຫຼະພີ່ນ້ອງເອີຍ ດິນຟ້າອາກາດດຽວນີ້ກໍຕົກມາຕະຫຼອດ ທ່ານຜູ້ຊົມເອີຍ ເຮັດໃຫ້ທາງໄປທາງມາ ທ່ຽວໄປທ່ຽວມາ ແລ້ວກໍຂົນເຂົ້າຂົນນ້ຳນີ້ກໍບໍ່ໄດ້ຫັ້ນແຫຼະ ທ່ານຜູ້ຊົມເອີຍ. ເພາະວ່ານ້ຳໃນຄືທີ່ເຫັນພີ່ນ້ອງເອີຍ ເບິ່ງ ຊິໃຫ້ພີ່ໃຫ້ນ້ອງໄດ້ມາເບິ່ງພີ່ນ້ອງເອີຍ ຕາມທ້ອງນາພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ກໍຄືນ້ຳໄຮ່ນ້ຳນານີ້ ໂອ້ຍ ພີ່ນ້ອງເອີຍ ເຕັມເລີຍທ່ານຜູ້ຊົມເອີຍ. ເຕັມທົ່ງນາເລີຍພີ່ນ້ອງເອີຍ ກະລົດໄປລົດມານີ້ກະຍາກທ່ານຜູ້ຊົມເອີຍ. ຖືວ່າຖ້າວ່າລົດບັນທຸກຂົນເຂົ້າຂົນນ້ຳນີ້ແມ່ນໄປບໍ່ໄດ້ແລ້ວທ່ານຜູ້ຊົມເອີຍ. ປະມານນີ້ທ່ານຜູ້ຊົມເອີຍ. ກະດັ່ງນັ້ນເຮົາຈຶ່ງຊິໄດ້ກ່ຽວແລ້ວກະຊິໄດ້ໂຈະ ຊິໄດ້ຖ້າອີກບາດກ້າວໜຶ່ງພີ່ນ້ອງເອີຍ ແລ້ວກະຊິໄດ້ອັບເດດອີກໃຫ້ພີ່ໃຫ້ນ້ອງໄດ້ມາຊົມມາເບິ່ງອີກເທື່ອໜຶ່ງພີ່ນ້ອງເອີຍ ຕອນປັ່ນ ຕອນສະຫຼຸບວ່າຜົນໄດ້ຮັບວ່າປີນີ້ວ່າຈະໄດ້ສ່ຳໃດທ່ານຜູ້ຊົມເອີຍ. ໄປພີ່ນ້ອງເອີຍ ຕອນນີ້ນ້ອຍບ່າວລາວໃຕ້ກໍຊິໄດ້ມາກ່ຽວໃຫ້ມັນແລ້ວພີ່ນ້ອງເອີຍ ເພື່ອຊິໄດ້ປີ້ນຟ້ອນເຂົ້າອີກພີ່ນ້ອງເອີຍ. ຄືນນີ້ກະຝົນຕົກແຮງໆ ພີ່ນ້ອງເອີຍ ຝົນຕົກແຮງ ແລ້ວກະກ່ຽວປະໄວ້ພີ່ນ້ອງ ມາຊ່ວຍວານນີ້ກະກ່ຽວສອງໄຮ່ພີ່ນ້ອງ. ມື້ນີ້ກະຍັງແຕ່ຂົນກັບມັດພີ່ນ້ອງເອີຍ ແລ້ວກະປີ້ນຟ້ອນເຂົ້າທ່ານຜູ້ຊົມເອີຍ ແລ້ວກະກ່ຽວໜ້ອຍໜຶ່ງພີ່ນ້ອງເອີຍ ບ່ອນຫັ້ນ ແລ້ວກະຊິໄດ້ເອີ້ນຂວັນເຂົ້າມາເຕົ້າມາໂຮມຢູ່ເຫຼົ້າຢູ່ເຢຍຫັ້ນລະທ່ານຜູ້ຊົມເອີຍ. ໄປພີ່ນ້ອງເອີຍ ໄປນຳກັນເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ກະຍັງແຕ່ເທົ່ານີ້ແຫຼະພີ່ນ້ອງເອີຍ ແທນທີ່ກະຊິໄດ້ກ່ຽວແລ້ວໃຫ້ມັນແລ້ວແຕ່ວານນີ້ແລ້ວພີ່ນ້ອງເອີຍ ແຕ່ວ່າມື້ຄວາມເຊື່ອຖືຂອງບຸກຄົນພີ່ນ້ອງເອີຍ ກະວ່າໃຫ້ມັນແລ້ວຍາມເຊົ້າພີ່ນ້ອງເອີຍ ແລ້ວຕອນເຊົ້າທ່ານຜູ້ຊົມເອີຍ ກະເລີຍໂຈະໄວ້ໜ້ອຍໜຶ່ງພີ່ນ້ອງເອີຍ ປະມານໄດ້ພອນໜຶ່ງນີ້ແຫຼະພີ່ນ້ອງເອີຍ ກະຊິໄດ້ມາກ່ຽວໃຫ້ມັນແລ້ວມື້ນີ້ທ່ານຜູ້ຊົມເອີຍ ຕອນເຊົ້າທ່ານຜູ້ຊົມເອີຍ. ຕອນນີ້ກະທ້ອງຟ້າອາກາດກະແຈ່ມແຈ້ງດີພີ່ນ້ອງເອີຍ ມື້ນີ້ກະຖືວ່າແດດດີແດດຄັກຫັ້ນແຫຼະທ່ານຜູ້ຊົມເອີຍ. ຕາມທີ່ສັງເກດເຫັນໃນອັນນັ້ນ ເຂົ້າໄປເບິ່ງໃນສະພາບອາກາດນະທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກະຊິໄດ້ມາກ່ຽວທ່ານຜູ້ຊົມເອີຍ ເພື່ອໃຫ້ມັນແລ້ວ ແລ້ວກະໃຫ້ມັນແຫ້ງໄວທ່ານຜູ້ຊົມເອີຍ. ຕອນນີ້ໄດ້ສຳເລັດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ພີ່ນ້ອງເອີຍ ມາເດີ ຂວັນເຂົ້າແລ້ວລະເດີ ບັດນີ້ມາເຂົ້າແນວທ້າວ ເຂົ້າເຈົ້ານາງ ມາໂຮມເຕົ້າຢູ່ເລົ້າຢູ່ເຢຍ ຜົວແລະເມຍ ລູກຫຼານ ພໍ່ແມ່ ກິນຢ່າໄດ້ບົກ ຈົກຢ່າໄດ້ລົງ ມາເດີ ຂວັນເຂົ້າ ມາໂຮມເຕົ້າຢູ່ເລົ້າຢູ່ເຢຍ ຝູງລູກຫຼານ ຜົວເມຍ ພໍ່ແມ່ ກິນຢ່າໄດ້ບົກ ຈົກຢ່າໄດ້ລົງ ມາໂຮມເຕົ້າ ມາໃສ່ເລົ້າໃສ່ເຢຍເບິດ ບໍ່ວ່າຄົນທາງເໜືອ ຄົນທາງໃຕ້ ລົງມາ ມາໂຮມເຕົ້າຢູ່ເລົ້າຢູ່ເຢຍ ມາຮອດເຮືອນຮອດຊານເດີ ຂວັນເຂົ້າເອີຍ ປີນີ້. ພີ່ນ້ອງເອີຍ ກໍຖືວ່າສຳເລັດແລ້ວພີ່ນ້ອງເອີຍ ກະເປັນຄຳເວົ້າທີ່ເລັກໆນ້ອຍໆ ພີ່ນ້ອງເອີຍ ຄວາມຄິດຂອງນ້ອຍບ່າວລາວໃຕ້ເອງ ທ່ານຜູ້ຊົມເອີຍ. ສຳລັບຄລິບນີ້ກໍປະມານນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ມື້ນີ້ກໍດິນຟ້າອາກາດກະ ໂອ້ຍ ພີ່ນ້ອງເອີຍ ແຈ້ງຄັກ ທ່ານຜູ້ຊົມເອີຍ ແດດຄັກ ແດດແທ້ ແດດແຮງ ທ່ານຜູ້ຊົມເອີຍ ອ້ອມຮອບເລີຍພີ່ນ້ອງເອີຍ. ມື້ນີ້ກໍຖືວ່າແຈ່ມແຈ້ງດີ ທ່ານຜູ້ຊົມເອີຍ ດິນຟ້າອາກາດສະເໝາະແກ່ການເກັບກ່ຽວຂອງພີ່ນ້ອງຊາວໄຮ່ຊາວນາ ພີ່ນ້ອງເອີຍ. ກໍບໍ່ຮູ້ວ່າມັນຊິແດດຮອດມື້ໃດ ທ່ານຜູ້ຊົມເອີຍ. ສ່ວນເຮົາສອງຄົນມື້ນີ້ກໍຊິໄດ້ມາປີນພອນເຂົ້າ ມາ ອັນນີ້ພີ່ນ້ອງເອີຍ ມາຕາກພອນເຂົ້າທີ່ເກັບກ່ຽວວານນີ້ ທ່ານຜູ້ຊົມເອີຍ. ເກັບກ່ຽວວານນີ້ກໍສອງໄຮ່ຕອນແລງ ທ່ານຜູ້ຊົມເອີຍ ກໍຊິໄດ້ມາປີນເພື່ອໃຫ້ມັນແຫ້ງ ກໍຊິໄດ້ມັດໄວ້ ທ່ານຜູ້ຊົມເອີຍ. ພີ້ແຫຼະ ພາບບັນຍາກາດກໍຖືວ່າຕອນນີ້ສຳເລັດເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ສຳລັບການກ່ຽວ ພີ່ນ້ອງເອີຍ. ແຕ່ວ່າຍັງແຕ່ຂົນຕອນແລງກັບມັດ ທ່ານຜູ້ຊົມເອີຍ ຊິໄດ້ມາຂົນມາມັດຕອນແລງຕື່ມ ທ່ານຜູ້ຊົມເອີຍ. ເພາະວ່າຊິມັດຕອນເຊົ້າກໍມັນບໍ່ແຫ້ງເດ້ ພີ່ນ້ອງເອີຍ ຖ້າໃຫ້ມັນແຫ້ງກ່ອນ ທ່ານຜູ້ຊົມເອີຍ. ກໍຖືວ່າຂອງນາເຈົ້າຂອງ ທ່ານຜູ້ຊົມເອີຍ ກໍແລ້ວຮຽບຮ້ອຍ ພີ່ນ້ອງເອີຍ. ຍັງແຕ່ຊິໄດ້ໄປຊ່ວຍອ້າວ ຊ່ວຍອາ ຊ່ວຍປ້າ ຊ່ວຍລຸງ ຊ່ວຍພໍ່ ຊ່ວຍແມ່ ແລະ ທ່ານຜູ້ຊົມເອີຍ ເກັບກ່ຽວອີກ ທ່ານຜູ້ຊົມເອີຍ. ກໍຍັງບໍ່ທັນແລ້ວເທື່ອ ທ່ານຜູ້ຊົມເອີຍ ຈຳເປັນຊິໄດ້ຊ່ວຍເພິ່ນ ພີ່ນ້ອງເອີຍ ເພາະວ່າ ກະຊິປະເພິ່ນກະບໍ່ໄດ້ຫັ້ນແຫຼະ ທ່ານຜູ້ຊົມເອີຍ ຈຳເປັນຕ້ອງໄດ້ຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ ພີ່ນ້ອງເອີຍ ບໍ່ວ່າເພິ່ນບໍ່ວ່າເຮົາ ໃນຍາມຕົກທຸກໄດ້ຍາກ ທ່ານຜູ້ຊົມເອີຍ. ເພາະວ່າແທນທີ່ກະຊິແລ້ວແຕ່ດົນແລ້ວ ພີ່ນ້ອງເອີຍ ເພາະວ່ານ້ຳໃນ ຫຼືວ່າຟ້າຝົນຊົນລະທານີ້ແຫຼະ ພີ່ນ້ອງເອີຍ ແຕ່ລະມື້ແຕ່ລະວັນ ກະຕົກລົງມາບໍ່ຢູ່ບໍ່ເຊົາ ທ່ານຜູ້ຊົມເອີຍ. ວານນີ້ກະກ່ຽວຕອນເຊົ້າ ໄດ້ໄຮ່ໜຶ່ງໄຮ່ສອງໄຮ່ ພີ່ນ້ອງເອີຍ ກະຖືວ່າຝົນຕົກກະຢຸດ ມັດອີກ ຕອນແລງກະຊິໄດ້ມາກ່ຽວ ກະເຈີຝົນຕົກອີກ ທ່ານຜູ້ຊົມເອີຍ. ສາວຫຼ້າເພິ່ນເຮັດຫຍັງນໍບັດນີ້ ເກັບອີສັງຫຼ້າ? ອໍ ຫາເກັບຜັກຂະແຍງ ທ່ານຜູ້ຊົມເອີຍ. ເຮັດຫຍັງ? ອ່ອມປາຊິວ ອຸປາຊິວ ອຸປາບໍ່? ຫາເກັບຜັກຕາມທົ່ງໄຮ່ທົ່ງນາ ພີ່ນ້ອງເອີຍ. ຜັກຂະແຍງກໍຫຼາຍໆ ພີ່ນ້ອງເອີຍ ຕາມທົ່ງໄຮ່ທົ່ງນາ. ໄປພີ່ນ້ອງເອີຍ ກໍຊິໄດ້ມາເມືອຮອດເຮືອນກ່ອນ ທ່ານຜູ້ຊົມເອີຍ. ມາພີ່ນ້ອງເອີຍ ອາຫານເຊົ້າອີກພີ່ນ້ອງເອີຍ. ມື້ນີ້ກໍໄດ້ປີ້ງປູປີ້ງປາອີກແລ້ວພີ່ນ້ອງເອີຍ. ປີ້ງປາແຊບໆ ພີ່ນ້ອງເອີຍ ມັນໆ ພີ່ນ້ອງເອີຍ. ປະສົມປະສານພີ່ນ້ອງເອີຍ ປາດ ພີ່ນ້ອງເອີຍ ແຊບໆ ເດີພີ່ນ້ອງເອີຍ. ໃຜຢາກອາຫານບ້ານນອກຄອກນາ ອາຫານທຳມະຊາດບ້ານເຮົາພີ່ນ້ອງເອີຍ. ປາກໍທຳມະຊາດພີ່ນ້ອງເອີຍ ປາສົດປາຊື່ນພີ່ນ້ອງເອີຍ ປາສົດໆ ໃໝ່ໆ ພີ່ນ້ອງເອີຍ. ກໍມາປີ້ງຈັ່ງຊີ້ກໍຮູ້ສຶກວ່າແຊບແຫຼະພີ່ນ້ອງເອີຍ. ໜ້າກິນອີ່ຫຼີພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຊິໄດ້ມາປີນພອນເຂົ້າ ທ່ານຜູ້ຊົມເອີຍ. ເນື່ອງຈາກວ່າແລງວານນີ້ຖືກຝົນຕົກ ທ່ານຜູ້ຊົມເອີຍ ກ່ຽວແລ້ວສອງໄຮ່ ທ່ານຜູ້ຊົມເອີຍ. ກະດັນ ຝົນມາຕົກໃສ່ທ່ານຜູ້ຊົມເອີຍ. ຕອນນີ້ກໍຊິໄດ້ມາປີ້ນພີ່ນ້ອງເອີຍ ເພື່ອໃຫ້ມັນແຫ້ງແຫຼະທ່ານຜູ້ຊົມເອີຍ. ຄືທີ່ເຫັນຕອນນີ້ກໍຍັງປຽກຍັງຊຸ່ມຢູ່ພີ່ນ້ອງເອີຍ. ບ່ອນນີ້ນີ້ປີ້ນແລ້ວບໍ່ ຫຼືວ່າຍັງ ປຽກເບິດພີ່ນ້ອງເອີຍ ພີ້. ສາມສີ່ແລ້ວສອງໄຮ່ເນາະ ສອງຄົນ ບໍ່ຮູ້ວ່າຊິແລ້ວຍາມໃດທ່ານຜູ້ຊົມເອີຍ. ປຽກຢ່າງດີພີ່ນ້ອງເອີຍ ນີ້ ເຮັດບາງໆເດີ ຕອນແລງນີ້ກໍຊິໄດ້ມັດອີກ ບໍ່ຮູ້ມັນຊິແຫ້ງຫຼືບໍ່ພີ່ນ້ອງເອີຍ. ຕາມເບິ່ງກໍຄືຊິແຫ້ງດອກ ເພາະວ່າເບິ່ງທ້ອງຟ້າອາກາດນີ້ແຈ່ມໃສດີທ່ານຜູ້ຊົມເອີຍ ໜ້າຈະບໍ່ມີຝົນຕົກພີ່ນ້ອງເອີຍມື້ນີ້. ພີ່ນ້ອງເອີຍ ຕອນນີ້ຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ທີ່ພວກເຮົາສອງຄົນປີນພອນເຂົ້າພີ່ນ້ອງເອີຍ ສອງໄຮ່ທ່ານຜູ້ຊົມເອີຍ. ເມື່ອຍພໍສົມຄວນທ່ານຜູ້ຊົມເອີຍ ສ່ຳຊິແລ້ວທ່ານຜູ້ຊົມເອີຍ. ສອງໄຮ່ພີ່ນ້ອງເອີຍ. ທ້ອງຟ້າກໍຖືວ່າແຈ້ງດີທ່ານຜູ້ຊົມເອີຍ ມື້ນີ້. ພີ່ນ້ອງເອີຍ ຕອນນີ້ກໍຖືວ່າຂົນມາເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ ເຂົ້າມາແຕ່ທົ່ງນາພີ່ນ້ອງເອີຍ. ຫຼັງຈາກທີ່ພວກເຮົາໄດ້ມັດແລ້ວກໍໄດ້ຂົນມາທ່ານຜູ້ຊົມເອີຍ ໄດ້ປະມານນີ້ແຫຼະທ່ານຜູ້ຊົມເອີຍ ເຂົ້າສອງໄຮ່ພີ່ນ້ອງເອີຍ ຍັງຊິໄດ້ກອງຂຶ້ນມາທ່ານຜູ້ຊົມເອີຍ ກອງຂຶ້ນມາໄວ້ຢູ່ເທິງທ່ານຜູ້ຊົມເອີຍ ພຽງແຕ່ມັດເຂົ້າທ່ານຜູ້ຊົມເອີຍ. ກໍຖືວ່າພວກເຮົາມັດບັກໃຫຍ່ບັກໃຫຍ່ທ່ານຜູ້ຊົມເອີຍ ເຮັດມັດໃຫຍ່ໆ ໃຫຍ່ໆ ພີ່ນ້ອງເອີຍ. ພຸ້ນນະ ໜ້າຈະປະມານໄດ້ 50-60 ມັດທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກໍຖືວ່າໄດ້ກອງໄວ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຖືວ່າສະຫຼຸບວ່າໄດ້ຫ້າຜາພີ່ນ້ອງເອີຍ ຫ້າຜາບໍ່ສູງພີ່ນ້ອງເອີຍ ປະມານພຽງກັບຫົວທ່ານຜູ້ຊົມເອີຍ. ພີ້ແຫຼະທ່ານຜູ້ຊົມເອີຍ. ສາມຜາເບື້ອງນັ້ນແມ່ນຂອງນາລຸງພີ່ນ້ອງເອີຍ ແລ້ວກະຫ້າຜາທາງນີ້ແມ່ນເປັນເຂົ້າຂອງທາງຄອບຄົວນ້ອຍບ່າວລາວໃຕ້ ຫຼືວ່າທາງຄອບຄົວຕ່າງຫາກພີ່ນ້ອງເອີຍ. ພີ້ແຫຼະ ຫ້າຜາມາພີ້ພີ່ນ້ອງເອີຍ ກໍເປັນເຂົ້າຂອງຄອບຄົວນ້ອຍບ່າວລາວໃຕ້ພີ່ນ້ອງເອີຍ ແລ້ວກໍສາມຜາເບື້ອງນັ້ນເປັນເຂົ້າຂອງລຸງເພິ່ນພີ່ນ້ອງເອີຍ ລຸງກັບປ້າທ່ານຜູ້ຊົມເອີຍ. ປະມານນີ້ແຫຼະພີ່ນ້ອງເອີຍ ເຂົ້າ ກອງເຂົ້າກອງນ້ຳກະບໍ່ຫຼາຍພີ່ນ້ອງເອີຍ ໄດ້ມາບໍ່ຫຼາຍພີ່ນ້ອງເອີຍ. ມາລຸ້ນເບິ່ງພີ່ນ້ອງເອີຍ ຕອນວ່າຊິປັ່ນພີ່ນ້ອງເອີຍ ວ່າຊິໄດ້ຫຼາຍໄດ້ໜ້ອຍສ່ຳໃດ ກະມາຕິດຕາມຮັບຊົມນຳກັນພີ່ນ້ອງເດີພີ່ນ້ອງເອີຍ. ແຕ່ວ່າຕອນນີ້ກໍຍັງບໍ່ໄດ້ປັ່ນດອກພີ່ນ້ອງເອີຍ ກໍຊິໄດ້ຖ້ານ້ຳບົກລົງກ່ອນພີ່ນ້ອງເອີຍ ທາງເດີນແມ່ນແລ່ນສະດວກກ່ອນພີ່ນ້ອງເອີຍ ຈຶ່ງຊິໄດ້ມາປັ່ນທ່ານຜູ້ຊົມເອີຍ.